ພີ່ນ້ອງ ເປີດພາບມາ ມື້ນີ້ກະຢູ່ບ້ານກະປື ພີ່ນ້ອງເອີຍ. ທາງບ່າວຊາຍເພິ່ນເຂົ້າມາກ່ອນເນາະ ພີ່ນ້ອງເນາະ ແຕ່ວ່າເລີຍຕາມມາຕາມຫຼັງ ພີ່ນ້ອງເອີຍ. ຕອນນີ້ກໍພາທຳທຸລະແດ່ຂອງເຊົ້າ ເລີຍຕາມມາຕາມຫຼັງບ່າວຊາຍເນາະ. ກ່ອນອື່ນໝົດກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກ Channel ເນາະ ພີ່ນ້ອງເນາະ. ບໍ່ວ່າຊິຢູ່ຝັ່ງໄທ ຫຼື ຝັ່ງລາວ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ຢາກມາເບິ່ງຄູ່ຮັກ ຫຼືວ່າຄູ່ຮັກນີ້ແຫຼະ ພີ່ນ້ອງເອີຍ. ວ່າບ່າວຊາຍນີ້ມາແຮງອີ່ຫຼີ ວ່າມາຫາແຕ່ນ້ອງບຸດສະບາຕະຫຼອດຊ່ວງນີ້ ກໍເລີຍຊິເຂົ້າມາຫາເພິ່ນ. ນີ້ກໍມາແຕ່ເຊົ້າເພິ່ນມາ ບ່າວມິກບໍ່ທັນໄດ້ໄປ ເພິ່ນໄປກ່ອນແລ້ວ ພີ່ນ້ອງເອີຍ. ຄືຊິແມ່ນຫຼົງແຮງບໍ່ຈັກ ຫຼືວ່າຈັ່ງໃດ ຄວາມຮັກມາແຮງບໍ່ຈັກ ພີ່ນ້ອງ. ໂອເຄເນາະ ພີ່ນ້ອງເນາະ ຊິເຂົ້າໄປຫາທາງນ້ອງບຸດສະບາກັບບ່າວຊາຍແລ້ວ ມານັ່ງຫຍອກກັນຢູ່ຫັ້ນບໍ່ຈັກ. ໄປ ພີ່ນ້ອງ. ກະສວຍແດ່ ເຂົ້າມາມື້ນີ້ ພີ່ນ້ອງ. ສະບາຍດີເດີ. ສະບາຍດີ. ໂດຍ ນັ່ງເຮັດສັງ? ຮະ? ນັ່ງລົມກັນນະ. ເອີ ນັ່ງຫຼິ້ນ. ລົງແລ້ວບໍ່? ໄປນັ່ງຕັດຄລິບ. ເອີ ກິນແລ້ວເຂົ້ານ້ອງບຸດສະບາ? ສະບາຍດີເດີ. ສະບາຍດີ. ເອີ ກິນແລ້ວ. ມາຢ້ຽມຢາມ. ບໍ່ມີແຮງດົນແລ້ວ ໄດ້ເຂົ້າມາ. ດົນບໍ່ໄດ້ເຂົ້າມາຫານ້ອງ ວ່າມີແຕ່ບ່າວຊາຍເຂົ້າມາຕະຫຼອດ ພີ່ນ້ອງເອີຍ. ບ່າວຊາຍມາຄູ່ມື້ເລີຍ. ຄູ່ມື້. ມາຫານ້ອງ ມາໃຫ້ກຳລັງໃຈຫັ້ນແຫຼະ. ໃຫ້ກຳລັງໃຈ. ເອີ ມີຄົນໃຫ້ກຳລັງໃຈ ກໍເລີຍມາໃຫ້ກຳລັງໃຈ. 14 ກຸມພາຊິຮອດແລ້ວໃດວະ. ມື້ອື່ນແຫຼະ. ເອີ ຈັກແນວໃດ ມີແຕ່ລໍເບິ່ງ. ເປັນວັນແຫ່ງຄວາມຮັກເນາະ ພີ່ນ້ອງເນາະ. ແຕ່ວ່າບ່າວຊາຍເຖົ້າແລ້ວ ມີແຕ່ທີ 8 ເດືອນ 3 ເອົາ. ພີ່ນ້ອງເອີຍ ເວົ້າຫຼິ້ນເວົ້າຫົວ ມາຫຼິ້ນນຳນ້ອງ ແຕ່ວ່າມາແຕ່ເຊົ້າພຸ້ນແຫຼະ ພີ່ນ້ອງເອີຍ. ມາອັນນັ້ນ ມາໄປໃສ່ບຸນ ມາໄປວັດ ໄປສົ່ງນ້ອງເພິ່ນຫວາ? ໂດຍ ມາສົ່ງນ້ອງເພິ່ນ ກໍໄປເອົາບຸນນຳນ້ອງເພິ່ນ. ໂອ້ ເຮັດບຸນນຳກັນຢູ່ວັດ ແຕ່ວ່າບໍ່ໄດ້ຖ່າຍ ມັນແຕ່ເຊົ້າໂພດ ໄວແດ່ ຟ້າວ ຟ້າວ. ບ່າວຊາຍອອກມາກ່ອນບ່າວມິກ ພີ່ນ້ອງເອີຍ ບ່າວມິກບໍ່ທັນ. ແຕ່ 6 ໂມງພຸ້ນແຫຼະ. ເພາະວ່າເພິ່ນມີນັດ ມີນັດ ມີນັດກັບນ້ອງ ມີນັດກັບນ້ອງ ພາດບໍ່ໄດ້. ທຳບຸນຢູ່ວັດ ວັດບ້ານເອງນີ້ຕິ? ໂດຍ. ວັດບ້ານ ກະປື ກະປື. ໂດຍ. ກໍບໍ່ໄກວັດ ຍ່າງໄປ ເອີ ຍ່າງໄປຕອນເຊົ້າ ວ່າຈອດລົດ. ຢູ່ບ້ານນີ້ມີວັດເນາະ ພີ່ນ້ອງເນາະ. ວັດບ້ານກະປື ແຕ່ວ່າຊື່ວັດກໍບ່າວມິກກໍບໍ່ຈື່ຊື່ວັດ. ວັດມີໄຊຍາລາມ. ອໍ ວັດມີໄຊຍາລາມເນາະ ພີ່ນ້ອງ. ເຂົາສ້າງໃໝ່ແລ້ວແລ້ວບໍ່? ແລ້ວແລ້ວ. ແລ້ວແລ້ວເນາະ. ໂດຍ. ຊ່ວງນັ້ນບ່າວມິກກໍເຫັນກຳລັງສ້າງໃໝ່ໆ ພີ່ນ້ອງ. ໃຫຍ່ເດ້ວັດ. ໃຫຍ່ເດ້ ບ່າວຊາຍໄປມັນໃຫຍ່ ອັນນັ້ນ ຫໍແຈກໍບັກໃຫຍ່. ແຕ່ເພິ່ນສ້າງດົນແລ້ວ ເພິ່ນ ດົນແລ້ວ ຫຼາຍປີກວ່າຊິແລ້ວ. ມາຫຼິ້ນນຳນ້ອງເກືອບຄູ່ມື້ມາ ມື້ໃດຂາດແມ່ນມື້ນັ້ນ ນີ້ກໍບໍ່ສະບາຍ ແຕ່ວ່າມາຫານ້ອງເພິ່ນ ຢ້ານນ້ອງເພິ່ນຕິດຫວັດຕິດໄຂ້. ຕິດຫວັດບໍ່ເປັນຫຍັງ ຂໍແຕ່ຕິດໄອ ຂໍແຕ່ຕິດໃຈພໍ. ເອີ ເວົ້າພໍໄດ້ຫົວ ນ້ອງ ພໍໄດ້ມ່ວນ ເພາະວ່າມັນ ຕອນນັ້ນບ່າວມິກເປີດຊ່ອງມາ ຕອນທີ່ວ່າ ນ້ອງເພິ່ນເຊົາ ພີ່ນ້ອງເອີຍ ແຕ່ຕອນນີ້ກະໄຄແນ່ແລ້ວເນາະ. ໂດຍ. ບໍ່ໂສກບໍ່ເຊົາເລີຍເດ້ ແຕ່ທີມງານເຂົ້າມານີ້ ປ່ອຍວາງໄດ້ ປ່ອຍວາງ ເອົາສິ່ງໃໝ່ໆເຂົ້າມາເນາະ. ຖືວ່າເລື່ອງເກົ່າໆກໍປ່ອຍຜ່ານໄປ. ຊິນັ່ງເຫງົາໄດ໋. ບໍ່ເຫງົາດອກ ຢ້ານແຕ່ມົດຂຶ້ນນີ້ນະ ນັ່ງມົດ ເອີ້ນວ່າຜັກອີ່ຫຍັງ ຜັກສະເດົາຫວານນີ້ມັນນະ. ເປັນຄູ່ ຜັກສະເດົາຫວານ. ບ່າວມິກກະເອະໃຈດົນເນາະ ພີ່ນ້ອງເນາະ ເພາະວ່າບ່າວສາຍນີ້ເຂົ້າມາຫາຕະຫຼອດ ນ້ອງບຸດສະບາ. ນ້ອງເພິ່ນຍິ້ມເລີຍ. ເຂົ້າມາອີ່ຫຍັງ ມາໃຫ້ກຳລັງໃຈບໍ່? ມາໃຫ້ກຳລັງໃຈຊື່ໆ ຍັງບໍ່ທັນຮູ້ວ່ານ້ອງເພິ່ນຄິດຫຍັງ. ໃຫ້ແລ້ວບໍ່ໃຈຊະ ຮະ? ຍັງລໍເວລາ ຍັງລໍເວລາ. ລໍຟັງລໍລຸ້ນເນາະ ພີ່ນ້ອງເນາະ. ມີແຕ່ວ່າລໍລຸ້ນໄປນຳກັນ ເປັນຄູ່ຈິ້ນ ຊິດົນສ່ຳໃດ ບ່າວສາຍເພິ່ນກັບນ້ອງບຸດສະບາ. ເຂົ້າມາແບບດ້ວຍສະພານບຸນແດ່ ດ້ວຍອີ່ຫຍັງ ດ້ວຍຢາກຊ່ວຍເຫຼືອແດ່ ດ້ວຍຈິດດ້ວຍໃຈຫັ້ນແຫຼະ ອັນນັ້ນນະ. ໂດຍ. ເຮົາກໍໄດ້ບຸນນຳກັນ ກໍເຫັນນ້ອງເພິ່ນໂສກເພິ່ນເສົ້າ ຕອນທີ່ວ່າ ຕອນທີ່ມາຖ່າຍຄລິບໃໝ່ໆ ພຸ້ນແຫຼະ ພີ່ນ້ອງເອີຍ ເພິ່ນເສົ້າ ບໍ່ມີ ສຳລັບແລ້ວກໍບໍ່ມີຄົນໃຫ້ກຳລັງໃຈນະ ມີແຕ່ແມ່ເນາະ ແຕ່ວ່າທາງອ້າຍເພິ່ນກໍ ນ້ອງບໍ່ຢາກເວົ້າຕົວນັ້ນ ມັນຢ້ານເວົ້າບໍ່ໄດ້ນະ ເພິ່ນເວົ້າແຕ່ກັບແມ່ ເພິ່ນເວົ້າແຕ່ກັບແມ່ກັບນ້ອງເນາະ. ໂດຍ ໂດຍ. ໄດ້ຫຍັງກິນຕອນເຊົ້ານີ້? ກິນຂົ້ວຍອດໝາກສະເຫວີ. ບ່າວສາຍນີ້ມາຝາກທ້ອງຢູ່ນີ້ເລີຍຕິ? ຝາກຢູ່ນີ້ ແຕ່ບໍ່ໄດ້ຖ່າຍຄລິບ ຝາກ ບ່າວສາຍ ກິນເຂົ້າບໍ່ໄດ້ຖ່າຍຊັ້ນແຫຼະ. ມາຝາກທ້ອງຢູ່ເຮືອນນ້ອງຕະຫຼອດ ລະວັງ ແນວມາແຕ່ເຊົ້າ ລະວັງເຂົ້ານ້ອງໝົດໄດ໋. ມາແຕ່ເຊົ້າບໍ່ໄດ້ກິນເຂົ້າ ມີແຕ່ຊິຫໍ່ເຂົ້າມາແລ້ວບັດນີ້ ຖ້າມາຫຼາຍມື້ຫຼາຍເດືອນ ເບິ່ງຍາກເດ້ ມາຫຼາຍ ມາກິນແຕ່ເຂົ້າ ກິນແຕ່ເຂົ້າເນາະ. ລົງມາວານນີ້ພີ່ນ້ອງ ມາແຕ່ພຸ້ນແລ້ວ ຢູ່ເຮືອນໃໝ່ຂອງອ້າຍບ່າວອານົງ ກໍພໍດີກໍ່ແລ້ວພີ່ນ້ອງ ກໍເລີຍລົງມາບ້ານ. ແລ້ວເລີຍ? ກໍ່ແລ້ວແລ້ວ ວ່າຊິເທຄານເອັນ ແລ້ວກໍເທແນວປິດເລີຍ. ສຳເລັດ. ສາຍກໍໄປແວ່ຢູ່ມື້ວານ ກໍພໍດີນະ ພານ້ອງເພິ່ນໄປຊື້ເຄື່ອງນີ້. ສາຍຍັງມີນັດພີ່ນ້ອງ ໂອ້ຍ ບໍ່ມີກໍບ່າວອ້າຍອານົງວ່າ ຄວາມຮັກມາແຮງ ປົກກະຕິເນາະພີ່ນ້ອງເນາະ. ຄວາມຮັກມາແຮງ ຖ້າບໍ່ມາມື້ໜຶ່ງມັນກໍຊິໂສກຊິເສົ້າ ຊິເຫງົາ. ດຽວແລ້ວແຕ່ນີ້ລະພີ່ນ້ອງ ບ່າວມິກກໍບໍ່ທັນໄດ້ກິນເຂົ້າເຊົ້າດອກ ແຕ່ວ່າຍັງບໍ່ຄິດຢາກ ກິນເຂົ້າກິນນ້ຳ. ແລ້ວກໍຊິໄດ້ກັບໄປບໍ່? ກໍກັບໄປແລ້ວ ວ່າຊິຊວນນ້ອງເພິ່ນນີ້ໄປ. ຊວນນ້ອງເພິ່ນໄປນຳບໍ່? ໂດຍ ຊິຊວນນ້ອງເພິ່ນໄປເຮືອນນ້ອງ ນ້ອງໃໝ່ ໄປເປີດຫູເປີດຕາຫັ້ນແຫຼະ. ໄປ ແລ້ວ ຊ່ວຍຄົນນຳແດ່ ເຖິງນ້ອງບໍ່ມີກໍໄປ ມີກໍທາງຜູ້ໃຫຍ່ເພິ່ນ ບ່າວສາຍກໍບໍ່ມີ ມີທາງຜູ້ໃຫຍ່ເພິ່ນໃຫ້ໄປຊ່ວຍ ກໍວ່າຊິພານ້ອງໄປເປີດຫູເປີດຕາ. ມີງົບບໍ່? ແມ່ນ ມີງົບ. ມີງົບ ຜູ້ໃຫຍ່ ໃຫ້ຜູ້ໃຫຍ່ ໃຫ້ນ້ອງນ້ອຍກັບນ້ອງໃໝ່. ໂດຍ. ໂອ້ ຝາກມາໃຫ້ບ່າວສາຍ ແຕ່ວ່າສາຍໄປຄົນດຽວ ຢ້ານບໍ່ມີມືກ້ອງ ຊິໃຫ້ນ້ອງເພິ່ນຈັບມືກ້ອງ ໄດ້ຢູ່ຕິເນາະ? ທຳບຸນ ໄປທຳບຸນ ຖ້າໄປກໍບໍ່ ໄປກໍໄດ້ມາຢູ່ ໄປກໍຖ່າຍແລ້ວກໍມາສົ່ງນ້ອງເພິ່ນແຫຼະ ຢ້ານ FC ເບິ່ງບໍ່ດຸບໍ່ດີນະ. ກໍມີບ່າວມິກໄປນຳພີ່ນ້ອງເອີຍ. ກໍໃຫ້ອ້າຍໄປນຳແດ່ ໄປນຳກັນ ໃຫ້ແຕ່ນ້ອງເພິ່ນໄປສອງຄົນຫຼາຍກະ ມັນຊິເບິ່ງບໍ່ດີ ມັນຊິເບິ່ງບໍ່ດີ ເຖິງວ່າຊິບໍ່ຜິດຮີດຜິດຫຍັງກໍຕາມ ເຮົາກໍໃຫ້ກຽດນ້ອງເພິ່ນແຫຼະ. ໂດຍ ເພາະວ່າແນວມັນຜູ້ຍິງຫັ້ນນະ ໄປກັບຜູ້ຊາຍສອງຄົນມັນກໍດູດີເນາະ ສ່ວນຫຼາຍ ຄັນຜູ້ຍິງສອງ ຜູ້ຊາຍໜຶ່ງກໍຍັງໄດ້ຢູ່ເນາະ ຄວາມນີ້ ໄດ້ຢູ່ ໄດ້ຢູ່ ແຕ່ວ່າຜູ້ຊາຍສອງ ຜູ້ຍິງໜຶ່ງກໍໄດ້ຢູ່ ແຕ່ມັນຈະເປັນອ້າຍເປັນນ້ອງ ເບິ່ງແພງຮັກແພງກັນຫັ້ນແຫຼະ. ກໍມີແຕ່ລໍລຸ້ນເນາະ ພີ່ນ້ອງເນາະ ແຕ່ວ່າລໍລຸ້ນ ຍັງທັນຮູ້ຄຳຕອບ ບໍ່ທັນຮູ້ຄຳຕອບລະຫວ່າງບ່າວສາຍກັບນ້ອງບຸດສະບາ ກະ FC ມີຄວາມຄິດເຫັນແນວໃດກະຄອມເມັນມາໄດ້. ແຕ່ວ່າຍັງລໍລຸ້ນຢູ່ ພີ່ນ້ອງເອີຍ ຍັງລໍລຸ້ນ ແຕ່ວ່າຍັງອີ່ຫຍັງເອີ້ນວ່າ ຍັງມາທຳຄະແນນຢູ່ນະ ໄດ້ເຫາະ? ຄະແນນ ຍັງມາທຳຄະແນນ ໄດ້ແລ້ວບໍ່? ໄດ້ຈັກເປີເຊັນແລ້ວບໍ່ຮູ້. 99 ເປີເຊັນ. ໂອ້ຍ ຄືໄດ້ຫຼາຍ 99 ແລ້ວ ມາເປັນທິດ. ກໍເຫັນບ່າວສາຍຊ່ວງນີ້ ມາຫາແຕ່ນ້ອງຕະຫຼອດ ບໍ່ໄດ້ສູ່ໄປອອກທາງນອກເລີຍ ບໍ່ສູ່ໄປກັບທີມງານ ຫຼືວ່າກັບ ໄປຢູ່ ແຕ່ວ່າໄປກໍບໍ່ດົນພີ່ນ້ອງ ເພິ່ນກໍ ກັບມາຫານ້ອງ ກັບມາຫານ້ອງອີກ ກໍວ່າຈັ່ງໃດ ບ່າວມິກກໍຢາກມາຖາມວ່າ ຄື ກໍຊິວ່າກໍເຂົ້າມາຫານ້ອງເພິ່ນກໍມາດ້ວຍສາຍບຸນແດ່ ແລ້ວກໍດ້ວຍ ຫຼືວ່າມາໃຫ້ກຳລັງໃຈນ້ອງແດ່ ກໍແນວນັ້ນແຫຼະພີ່ນ້ອງເອີຍ. ໂດຍ ມາໃຫ້ກຳລັງໃຈນ້ອງ ຫຼືວ່າມາກັບດ້ວຍສາຍບຸນ ກໍມາຊ່ວຍມານ້ອງ ແລ້ວມາອັບເດດນ້ອງເພິ່ນ ກໍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ ໄດ້ເຫັນ ເບິ່ງໄດ້ຊົມຫັ້ນແຫຼະ. ໂດຍ ແລ້ວມາດ້ວຍໃຈກໍແນວໜຶ່ງອີກ ມາດ້ວຍໃຈກໍ ແບບວ່າມີຜູ້ໃຫຍ່ຊ່ອຍເຫຼືອທາງນ້ອງເພິ່ນບໍ່? ໂດຍ ກໍເຂົ້າມາຫານ້ອງເພິ່ນ ບາງທີກໍບ່າວໄຊກໍກິນເຂົ້ານຳນ້ອງເພິ່ນກໍມີ ມີຜູ້ໃຫຍ່ຊ່ວຍເຫຼືອ ບາງທີບໍ່ມີກໍບ່າວໄຊມາອັບເດດກິນເຂົ້າກິນນ້ຳ ເຮັດນ້ອງເພິ່ນເຮັດກິນເຮັດຢາກໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມຫັ້ນແຫຼະ. ຄືບ່າວມິກກໍບໍ່ທັນມີເນາະພີ່ນ້ອງເນາະ ແບບວ່າບໍ່ທັນມີງົບເນາະວ່າ ບ່າວມິກບໍ່ມີຫຍັງກໍມາອັບເດດ ຊ່ວຍກັນພີ່ນ້ອງ ເພາະວ່າທາງບ່າວມິກເອງກໍບໍ່ທັນໄດ້ລາຍໄດ້ເນາະ ຈາກຢູທູບ ເພາະວ່າ ບ່າວໄຊເຂົ້າມາທຳອິດກໍຍັງບໍ່ທັນມີຫຍັງໃຫ້ນ້ອງ ກໍມາອັບເດດ ທັນມີອີ່ສັງພີ່ນ້ອງ ເພາະວ່າທາງຢູທູບກໍບໍ່ທັນໄດ້ ເພາະວ່າບໍ່ມີງົບຈາກຜູ້ໃຫຍ່ ຫຼືວ່າໃຫ້ມາມອບໃຫ້ນ້ອງກໍບໍ່ທັນມີເນາະພີ່ນ້ອງເນາະ ແຕ່ວ່າກໍມາອັບເດດ ຍັງບໍ່ທັນມີຊ່ອງທາງເນາະ ບໍ່ທັນມີຊ່ອງທາງພີ່ນ້ອງ ບໍ່ທັນມີຊ່ອງທາງ ບໍ່ທັນ ສຳລັບກໍໂທລະສັບມັນຍັງບໍ່ທັນນັ້ນເນາະ. ໂດຍ ແຕ່ວ່າໄປຫານ້ອງໆເພິ່ນກະຄືວ່າແຫຼະ ບ່າວມິກກະບໍ່ມີງົບ ຫຼືວ່າບໍ່ມີລາຍໄດ້ນະພີ່ນ້ອງ ກະຊິໄປແຕ່ອັບເດດໃຫ້ພີ່ນ້ອງໄດ້ເຫັນຊື່ໆ ບໍ່ໄດ້ມີຕິດໄມ້ຕິດມືໄປໃຫ້. ນ້ອງເພິ່ນກໍບໍ່ວ່າຫຍັງ ແຕ່ວ່າບໍ່ເປັນຫຍັງ ນ້ອງເພິ່ນເປັນ ມາອັບເດດຊື່ໆ ກະດີໃຈແລ້ວ ເນາະ ດີໃຈແຫຼະ ບ່າວສາຍແຮ່ງບໍ່ມີຫຍັງ ບາງມື້ກໍບໍ່ໄດ້ຊື້ມາກິນເຂົ້າດ້ວຍຊ້ຳ. ບໍ່ໄດ້ຊື້ ເພາະຫຼາຍຄລິບບ່າວມິກໄປຫາ ໄປຖ່າຍ ຫຼືວ່າຖ່າຍນ້ອງກໍຫຼາຍ ບ່າວມິກເຂົ້າໄປກໍບໍ່ມີຊິຕິດໄມ້ຕິດມືໃຫ້ເຂົາເນາະພີ່ນ້ອງເນາະ ເພາະວ່າຈາກຢູທູບກໍບໍ່ທັນໄດ້ລາຍໄດ້ ບໍ່ທັນມີລາຍໄດ້ ຫຼືວ່າບໍ່ທັນມີງົບຊິໃຫ້ນະພີ່ນ້ອງເອີຍ ກໍມີແຕ່ໃຈຢາກໄປ ຢາກໄປຢ້ຽມໄປຢາມນ້ອງໆເພິ່ນນັ້ນແຫຼະ ໄປອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເຫັນເນາະພີ່ນ້ອງ. ກະດົນແລ້ວບ່າວມິກບໍ່ໄດ້ມາເນາະ ເຂົ້າເດືອນເດ້ ແຕ່ຄລິບແລກບ່າວມິກເຂົ້າມາຖ່າຍນ້ອງເພິ່ນ ແຕ່ຄລິບແລກເພິ່ນພີ່ນ້ອງ ເນາະ. ມື້ນີ້ເພິ່ນກະ ບ່າວມິກກະໄດ້ວ່າງ ມີແຕ່ມື້ໃດວ່າງກະມາກັບບ່າວສາຍກະໄດ້ ມື້ໃດວ່າງມາອັບເດດນ້ອງເພິ່ນນຳກັນເນາະ ອັບເດດຊີວິດຂອງນ້ອງເພິ່ນ ເພາະວ່າບ່າວມິກ ເປັນຜູ້ທີ່ໜ້າສົງສານຢູ່ເດ້. ໄປຢູ່ພຸ້ນກະສີ່ມື້ ໄປຢູ່ຫ້ວຍດຳ ພີ່ນ້ອງເອີຍ ສີ່ມື້ແລ້ວ ເພື່ອມັນຊິແລ້ວ ກໍມັນດົນ ໂອ້ ມັນເລິກເດ້ ຖ້າວ່າແລ້ວເນາະ ໃຊ້ໄດ້ຫຼາຍປີຢູ່ ຫ້ອງນ້ຳອ້າຍ. ບໍ່ມີຫຍັງເວົ້າບໍ່? ມີແຕ່ຍິ້ມ ເປັນຄົນທີ່ວ່າຍິ້ມດຸ ອາລົມດີ. ມີບ່າວຊາຍມາຫາກໍບໍ່ເຊົາແລ້ວພີ່ນ້ອງ. ເຄີຍຖາມບໍ່ອາການຂອງນ້ອງເພິ່ນ? ນ້ອງບໍ່ສະບາຍບໍ່? ເນາະ ຕອນນັ້ນເດ້ ແຕ່ຕອນນີ້ໄຄແດ່ແລ້ວ. ໂອ້ ເຫັນຢູ່ ເພິ່ນເຂົ້າໂຮງໝໍ ເຫັນຢູ່ ເຫັນ ເອີ. ມີແຕ່ບ່າວຊາຍແຫຼະໄປຖ່າຍອັບເດດ. ໄຄແດ່ແລ້ວຕິດຽວນີ້? ໂດຍ ໄຄແດ່ແລ້ວ. ແຕ່ວ່າພັກຜ່ອນໃຫ້ພຽງພໍ ມີກິນອາຫານແບບມີປະໂຫຍດຊະ. ກິນອາຫານ ແຕ່ວ່າກິນໝາກໄມ້ໝາກອີ່ສັງໄປກ່ອນ ຟື້ນຟູ. ແຕ່ບ່າວຊາຍກໍຊື້ຢູ່ໝາກໄມ້ມາ ມັນຫວານໂພດ. ຫວານ ໝົດຄືນ ບ່າວຊາຍຊື້ມາ ມີແຕ່ນ້ອງມັນຊື້ເອງ ໃຫ້ຢູ່ ອັນບໍ່ຫວານປານໃດ. ບ່າວຊາຍຊື້ນີ້ຫວານໂພດ. ໃຫ້ນ້ອງຄິດຢາກຈັ່ງຊັ້ນ ປະເພດໝາກໄມ້. ບໍ່ຮູ້. ບໍ່ຮູ້. ເພິ່ນ ຂະໜາດເພິ່ນເຄີຍກິນແຕ່ໝາກກ້ຽງ. ອັນນີ້ກໍຍັງບໍ່ເຄີຍກິນ. ໃຜຊື້ມາມັນໄດ້ກິນ. ເພິ່ນບໍ່ຮູ້ຈັກດອກສິ່ງທີ່ເພິ່ນຢາກ ມັນເປັນແບບແນວເພິ່ນບໍ່ເຄີຍທີ່ວ່າຊິກິນ ຄັນເຮົາຊື້ມາໃຫ້ເພິ່ນ ເພິ່ນກໍຊິກິນແນວນັ້ນແຫຼະ. ແປວ່າກິນໄດ້ເນາະ ບໍ່ຕິ? ວ່າກິນງ່າຍພຸ້ນເນາະ ໝາກໄມ້ ໝາກຫຍັງກໍກິນ ຖ້າວ່າກິນໄດ້ເນາະ. ໂດຍ. ຈັກໂມງແລ້ວວ່າຊັ້ນ? 10 ໂມງ. 10 ໂມງແລ້ວ ມື້ນີ້ຊິໄດ້ກັບບ້ານອີກເນາະ. ລົງມາບ້ານແລ້ວໄປຫານ້ອງນ້ອຍກັບນ້ອງໃໝ່ ພີ່ນ້ອງເອີຍ. ແຕ່ວ່າທາງບ່າວຊາຍນີ້ມີງົບ ໄປທາງພຸ້ນແຫຼະ. ດີແລ້ວ ໄປຊ່ວຍກັນເລີຍ ໄປ. ບ່າວມິກກໍບໍ່ຮູ້ໄດ້ວ່າບ່າວຊາຍມີງົບ ຍົກເຂົ້າ. ດີໄປຊື້ເຂົ້າເລີຍ ບ່າວມິກຊື້ເຂົ້າ ເຂົ້າສານຫວາ? ໂດຍ ຊື້ເຂົ້າຂາຍ ກະຈັກຊິໄດ້ຖ່າຍຫຼືບໍ່ຕອນທີ່ວ່າຊື້ນີ້ ມີແຕ່ວ່າໄປຖ່າຍຕອນທີ່ວ່າຢູ່ພຸ້ນເລີຍກໍໄດ້ຄືກັນ. ຖ້າໄປເນາະ. ແຕ່ວ່າ ມີແຕ່ໃຫ້ເພິ່ນຂຽນບິນເອົາ ຂຽນບິນເອົາ. ຂຽນບິນໃສ່ແລ້ວກະ ຈັກສອບເທົ່າໃດດຽວນີ້ກໍບໍ່ຮູ້ພີ່ນ້ອງເອີຍ. ຍັງບໍ່ຮູ້ຄືກັນ. ມານັ່ງຢູ່ນີ້ກໍໄດ້. ມື້ນີ້ເຮັດຫຍັງມື້ນີ້? ໂອ້ ບໍ່ໄດ້ເຮັດຫຍັງແລ້ວ ຊິໄປພຸ້ນ. ມາແຕ່ທຳບຸນ. ເອີ ມີແຕ່ວ່າມາແຕ່ທຳບຸນ ແລ້ວກໍໄປທຳບຸນຕໍ່ອີກ. ໃຫ້ໄດ້ບຸນຫຼາຍໆ ພີ່ນ້ອງເອີຍ. ຈົບຄລິບນີ້ແລ້ວກໍຊິໄດ້ເດີນທາງເນາະພີ່ນ້ອງເນາະ. ແລ້ວກໍຊິໄດ້ເຂົ້າເມືອບ້ານຕໍ່ອີກພີ່ນ້ອງເອີຍ. ກໍຊິພານ້ອງເພິ່ນໄປ ບ່າວມິກກໍອັບເດດນຳກັນຢູ່ພຸ້ນແຫຼະ. ກໍດົນແລ້ວບໍ່ໄດ້ເຂົ້າໄປອັບເດດຂອງນ້ອງເພິ່ນ ກໍເພາະບ່າວມິກກໍບໍ່ມີອີ່ສັງຊິໃຫ້ນ້ອງເພິ່ນໄປອັບເດດ ກໍແຕ່ວ່າໄປຊື່ໆ ພີ່ນ້ອງເອີຍ. ບ່າວຊາຍແຮ່ງບໍ່ໄດ້ເຂົ້າໄປດົນ ເພາະໄດ້ມາຖ່າຍແຕ່ນ້ອງເພິ່ນ ບໍ່ໄດ້ໄປ. ມື້ນີ້ນີ້ຕື່ນຂຶ້ນມາແລ້ວບໍ່ເຫັນບ່າວຊາຍນີ້ ໄປໄວແທ້ໆ ກໍເລີຍນຳມາພີ່ນ້ອງເອີຍ. ໄປແຕ່ເຊົ້າໂພດ. ກະຊິແມ່ນກະຮູ້ຢູ່ ແຕ່ວ່າຂອງບ່າວຊາຍກະວ່າໄປຊື້ເຄື່ອງວານນີ້ເນາະ. ໂດຍ. ກະຮູ້ຢູ່ພີ່ນ້ອງ. ໂອ້ ບ່າວຊາຍນີ້ໄປກ່ອນບ່າວມິກອີກວ່າ ຄືວ່າຊິໄປນຳ ກໍເລີຍບໍ່ທັນ. ບ່າວຊາຍໄປກ່ອນພີ່ນ້ອງ. ໂອເຄພີ່ນ້ອງ ກະມາອັບເດດນ້ອງແຕ່ສ່ຳນີ້ແຫຼະພີ່ນ້ອງເອີຍ. ກະຊິໄດ້ຈົບຄລິບກ່ອນເນາະພີ່ນ້ອງເນາະ. ເພາະວ່າຄວາມຈຳບ່າວມິກກະຊິເຕັມແລ້ວ. ຈົບຄລິບບໍ່? ກໍມີແຕ່ນ້ອງຊິລົງໄປນຳກັນເລີຍບໍ່? ໂດຍ. ຂອບໃຈເດີ. ໂດຍ ໂດຍ.